ະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າໆເດີ ບັນຍາກາດຍາມເຊົ້າ ມື້ນີ້ຊິໄປອອກສວນກົນມັນຕົ້ນຍັງບໍ່ແລ້ວ ແຕ່ວ່າສວນເຮົາຍັງບໍ່ທັນໄດ້ຮອດ. ນັກຮຽນບ່າວພິມ ສະບາຍດີພິມ. ສະບາຍດີ. ກິນແລ້ວເຂົ້າ? ກິນແລ້ວ. ອີ່ຫຍັງອາຫານເຊົ້າ? ລູກຊີ້ນ? ບໍ່ແມ່ນ. ອົວ. ອົວ. ຊິໄປກັບແມ່ພິມໄປ. ສະບາຍດີ. ນ້ຳເຢັນບໍ່? ແມ່ນ. ມື້ນີ້ເຮົາຊິເດີນທາງໄປທາງນີ້ແຫຼະ ເຂົາເຈົ້າອອກໄປກ່ອນແລ້ວ. ມາ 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 ພີ່ນ້ອງ ລາບນອນພຽນ ຊີ້ນງົວ ຊີ້ນງົວ ບໍ່ແມ່ນຊີ້ນຜ່ານ. ທີມງານຍັງບໍ່ໄດ້ກິນເຂົ້າເຊົ້າເລີຍ. 10 ໂມງ 11 ໂມງແລ້ວ ເພາະວ່າໜ້ານີ້ເຮົາຕ້ອງເຮັດວຽກກ່ອນເດ້. ກິນເຂົ້າແຕ່ເຊົ້າບໍ່ຢາກແຊບປານໃດ. ບໍ່ໄດ້ຖ່າຍຕອນຊອຍ ຕອນເຮັດ ຖ່າຍໄດ້ແຕ່ຕອນແລ້ວ. ໃສ່ເຂົ້າຂົ້ວ ມັນຈັ່ງຫອມ. ແຊບບໍ່ພີ່ນ້ອງ ແຊບບໍ່? ມາ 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 ກິນເຂົ້າເຊົ້ານຳກັນ. ມາເດີພີ່ນ້ອງ ກິນເຂົ້າເຊົ້າ ຕອນນີ້ເວລາ 11 ໂມງກາຍແລ້ວ. ມື້ນີ້ເປັນມື້ທີສາມ ທີ່ວ່າຢູ່ໄຮ່ຢູ່ສວນພີ່ນ້ອງ. ແຊບບໍ່ບຸ? ສະບາຍດີ. ແຊບ. ຈັບປົງ. ຕົ້ມປາກົດ ອາຫານເຊົ້າຕົ້ມປາກົດ. ພິມບໍ່ກິນສຸກ ລາບເພຍພີ່ນ້ອງ ເພິ່ນຄົວຕໍ່ອີກ. ມາເດີພີ່ນ້ອງ ກິນເຂົ້ານຳກັນ. ໂອ້ ຊຸດແດງເລີຍເດ້ເຮົານີ້ເນາະ. ຜູ້ສາວຕ້ອງກໍໃສ່ເສື້ອແດງ ເສື້ອແດງ ເສື້ອຄູ່ເລີຍສາມຄົນ ແດງ ແດງຫຼາຍ. ຜູ້ສາວໃສ່ເສື້ອແດງ. ມາເດີ ມາເດີ ມາເບິ່ງກອງເດີ. ເລະເລະເຣະພົງໂກໂດຍຈະເຮົາເດີ. ທ້ອງປາເອີບຽກ ຄືມັນໂຍມມາເພື່ອເຣະ ໄປຕັ້ງໂຕຫຼັງໃຫ້ປາອັນໂຍມ ໄປກໍລຶກໄປ. ຂຶ້ນໄປ ຕົວມັນຢາດອຍຢູ່ວະ. ເລີຍຕະນອງລືເລີຍ. ເອີ ມັນໄດ້ແລ້ວມີ ຕະແລບເອົາ ແອມບົງໜຶ່ງ. ໄລ່ເງາະ ງ່ວງໃຫ້ປາ ໃຫ້ປາ ໃຫ້ເຢັດກັນແລ້ວ ຕະແກງໃຫ້ຈາແກມ ກລັກອັນໃດ ແອມທັກ. ແມ່ຕັງຈະເຈີອັນນີ້ນະ ເຈີເລີຍ. ອັນດອງມັນຍາກນີ້ ເດີ ເດີ ລະເປີດລະປຶ້ງ ເດີ ແກງນ້ອງ ໄປແລ້ວປະດັບເລີຍນະແກງ. ບັງເປາະຢູ່ຕ້ອງນຳໄປໜຶ່ງອອດນີ້ເດີ ໃສ່ບັງເປາະ ເຈຍເຈີນີ້ບາຍ. ຢູ່ຕະແປະໄດ໋. ບັງເປາະເອີຍ ເຮເຮຈາໂດຍມາເມື່ອອະໂບະຈຶເປາະເຈີ ນອນໃນອະໂບະເປາະ ເຈີ ຈູຈູເຈີນະ ກໍວັວບໍ່ ປະດົງນະ ແມ່ປະດົງ. ຫຼັງຈາກກິນເຂົ້າກິນນ້ຳອີ່ມ ພີ່ນ້ອງເອີຍ ໄດ້ພັກຜ່ອນ ຫາພັກຜ່ອນກ່ອນ ແລ້ວເຮົາຊິເຮັດວຽກຕໍ່. ອາກາດກໍຮ້ອນໆ ຕອນເຊົ້າກັບຕອນແລງໜາວ ເຮົາຈົນບໍ່ຢາກອາບນ້ຳຫັ້ນນະ ມັນໜາວ. ກາງເວັນຫາກັບມື້ນີ້ແຫຼະຮ້ອນ ເມື່ອວານນີ້ບໍ່ຄ່ອຍຮ້ອນປານໃດ. ບາງພື້ນທີ່ລົມກວ່ານີ້ອີກ ແລ້ວກໍຝົນຕົກ. ຂໍສະແດງຄວາມເສຍໃຈພີ່ນ້ອງທາງເມຍ ເຮົາໄປເມື່ອວານ ມື້ຊືນນີ້ໄປເບິ່ງ ແລ້ວກໍເອົາໃຫ້ເງິນ ແລ້ວກໍຊ່ອຍເລັກໆນ້ອຍໆ. ຕອນເຊົ້າມື້ນີ້ເພິ່ນໜ້າຈາກໄປແລ້ວ ຂໍສະແດງເສຍໃຈນຳຄອບຄົວທີ່ສູນເສຍຍິ່ງໃຫຍ່ພີ່ນ້ອງ. ເພາະວ່າລູກກະສອງຄົນຍັງບໍ່ໄດ້ສ້າງຄອບຄົວ ຍັງນ້ອຍ ແຕ່ຜູ້ເອື້ອຍຜູ້ນັ້ນ ເຂົາເຈົ້ານະແຕ່ງງານໝົດແລ້ວ. ກ່ອນອື່ນກໍສະແດງເສຍໃຈນຳເດີພີ່ນ້ອງເອີຍ. ເຮົາຄິດວ່າຖ້າເພິ່ນເສຍແລ້ວກໍເຮົາຢາກໄປຖ່າຍຄລິບ ແລະຢາກໄປຢູ່ ແຕ່ວ່າຕອນນີ້ຫາກໍຮູ້ຈັກ 11 12 ໂມງແລ້ວ. ຮ້ອນ ອາກາດຮ້ອນແລ້ວ. ນີ້ເລື່ອນຣຽມບໍ່ໄດ້ ນີ້ຣຽມເລີຍນີ້ ນີ້ຣຽມແຮໄປອັນນີ້ ນີ້ຣຽມເລີຍຕະ. ທີມງານເຮົາຂຸດມາແລ້ວ ຂຸດໝົດແລ້ວ 3 ມື້ເພື່ອຊິໄດ້ໝົດພີ່ນ້ອງ. ຂຸດມາແຕ່ພຸ້ນ ພູ້ ຮອດພີ້ ຮອດພີ້ ແລ້ວຕອນນີ້ຍັງຖ້າແຕ່ລົດ ລົດມາຮອດແລ້ວ ເຮົາເອົາມັນ ກົ້ນມັນ ແລ້ວກະໃສ່ລົດເລີຍ. ມັນ ຫົວມັນບໍ່ຢາກໃຫຍ່ປານໃດ ດິນ 3-4 ປີແລ້ວ ບໍ່ຢາກງາມປານໃດ. ປີແລກປູກເຂົ້າ ປີທີສອງປູກມັນ ທີສາມກະປູກມັນ ທີສີ່ກະປູກມັນ. ເອົາມັນມາແຕ່ລຸ່ມພຸ້ນ ແລ້ວກະໃສ່ກະສອບ ເຕັມກະສອບ. ຫຼັງຈາກເຮົາເອົາໃສ່ກະສອບແລ້ວກະໄປປະໄວ້ ວາງໄວ້ບ່ອນນີ້ ຈັກໜ້ອຍລົດເພິ່ນມາແລ້ວໃສ່ລົດພີ່ນ້ອງ. ໂອ້ ຮ້ອນຂະໜາດເລີຍມື້ນີ້ກະໄດ້ ໃຄມີລົມດອກ ຖ້າບໍ່ມີລົມນີ້ຕາຍຄັກເລີຍ. ພັກຜ່ອນພີ່ນ້ອງ ເມື່ອຍ ຫາເວລາບ່ອນພັກຜ່ອນເຢັນໆ ເຮັດວຽກແຕ່ເຊົ້າ ກົ້ນມັນ ກົ້ນມັນພີ່ນ້ອງ ໄປປ່າໄປດົງຍາກແລ້ວ ລົມ ເຮືອມັນເຮືອນ້ອຍ ແລະ FC ທຸກຄົນເຂົາເຈົ້າໂທຫາຕະຫຼອດເດ້ ວ່າຢາກມາທ່ຽວ ມາຊົມທຳມະຊາດຢູ່ບ້ານເຮົາ ແຕ່ວ່າສຽງກັບນ້ຳ ຂໍອະນຸຍາດເດີ ໃຜຢາກມາທ່ຽວ ຕ້ອງອາໄສລົມບໍ່ແຮງປານໃດ ແລະ ອາກາດບໍ່ປັ່ນປ່ວນຫັ້ນນະ. ຍັງຖ້າລົດ ລົດມາຮອດແລ້ວ ເອົາມັນກົນໃສ່ເລີຍ. ສາມມື້ນີ້ແລ້ວ ເອົາມັນໃສ່ກະສອບ ແລະ ແບກໃສ່ບ່າ ນ້ຳໜັກຢູ່ ເສຍດາຍມັນບໍ່ເປັນລາຄາ ມັນກໍປະມານ 30 ຫຼືວ່າ 40 ໂລນັ້ນແຫຼະ ໃສ່ກະສອບແລ້ວ. ກິນຫຍັງ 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 ກິນຫຍັງ? ດື້ບັກດື້ ບັກດື້ ບັກດື້ ດື້ ດື້. ຍັງຖ້າລົດຍັງບໍ່ມາຮອດ. ຕອນນີ້ທີມງານເຮົາຖ້າລົດ ລົດກໍມາຮອດແລ້ວ ເອົາມັນໃສ່ລົດ ກິນສົ້ມ ກິນເຂົ້າຕອນແລງ ປະມານ 4 ໂມງກາຍແລ້ວ ກິນເຂົ້າຕອນແລງ ໄຂ່ອອກໂລດ ແຕ່ ໄປເປົ່າອີກເທີ ເປົ່າເດີ ຄືຕາດຳ ເປົ່າເດີພີ່ນ້ອງເອີຍ. ເອົາມັນຂຶ້ນລົດກ່ອນພີ່ນ້ອງເອີຍ ໜາວ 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 ມື້ວານບໍ່ໄດ້ອາບນ້ຳ ມື້ນີ້ຈັກຊິທັນອາບນ້ຳຫຼືບໍ່. ເກາະແລ້ວແນ່ໃສ່. ຕອນນີ້ເວລາໝົດແລ້ວພີ່ນ້ອງ ເດີນທາງກັບບ້ານ 5 ໂມງກາຍແລ້ວ. ມື້ນີ້ເປັນມື້ທີສາມ ຢູ່ໄຮ່ຢູ່ສວນ ຖ້າລົມບໍ່ຄ່ອຍແຮງຊິຫາທີມງານໄປນອນປ່ານອນດົງ ບໍ່ໄຫວແຫຼະ. ໃສ່ມອງປະກັບບ່າວພາງສີ່ມື້ແລ້ວ ສົງໄສປານະເນົ່າໝົດ ຫຼືວ່າຕາຍ. ເສຍດາຍລົງໄປບໍ່ໄດ້ ເຮືອມັນເຮືອນ້ອຍ ເວລາໄປນັ້ນສ່ຽງຂະໜາດພີ່ນ້ອງ. ກໍສຳລັບຄລິບນີ້ບໍ່ມີຫຍັງມາຝາກມາຕ້ອນ ຂໍຂອບໃຈພໍ່ແມ່ພີ່ນ້ອງ ບ່ອນໃດຜິດພາດ ບ່ອນໃດເວົ້າຜິດ ຂໍໂທດຂໍອະໄພນຳ. ເມືອຢູ່ບ້ານກ່ອນ ຕອນແລງໆກະຄືຊິບໍ່ອາບນ້ຳແລ້ວ ມັນໜາວ ກາງເວັນເຮັດວຽກ. ໂອເຄ ບາຍ.